ຄູ່ທີ່ວ່າໄປຕ່າງປະເທດ ໄປອັນນີ້ມີຢູ່ບໍ່? ມີຢູ່ ລູກຫຼານໄປຕ່າງປະເທດກໍຫຼາຍຄົນຢູ່ເດ້ລູກ. ໂອ້ ລູກຫຼານແຖວບ້ານແຖວຊ່ອງ ເຂົາກໍບໍ່ຮູ້ດອກວ່າຂ້ອຍຊິເປັນແນວນີ້. ໂອ້ ວ່າຕົກລະກຳລຳບາກແຫຼະ ວ່າງ່າຍໆກໍໄດ້ເນາະ. ມີຜູ້ລາງຄົນນີ້ກໍແມ່ເກັບເອົາລູກປະຕິການນີ້ເຂົ້າໄປໃຫ້ເອື້ອຍນ້ອງເຂົາລ້ຽງ. ອັນຂ້ອຍເກັບເຂົ້າໄປໃຫ້ເຂົາລ້ຽງເລີຍ ແມ່ມັນຜູ້ໄປເມກາຫັ້ນລະ ມາເອົາ ເອົາໄປນຳ. ໂອ້ ເອົາໄປນຳ ບັດລູກໃຫຍ່ແລ້ວຫັ້ນ. ລູກໃຫຍ່ແລ້ວ ແມ່ມັນເອົາໄປນຳ ແມ່ນາງທອງຍັງເພິ່ນ. ທອງຍັງ ບ້ານເລີນແຫຼະ? ບ້ານເຈລະມອງ. ບ້ານເຈລະມອງເອງໂລດ. ເອົາ ເພິ່ນຊິຈື່ແມ່ໃຫຍ່ຢູ່ບໍ່ເນາະ ຕອນນີ້ເນາະ? ຈັກແລ້ວ ຄັນມັນຈື່ບໍ່ຈື່ ກໍຄັນແມ່ນວ່າຂ່າວຮອດນາງທອງຍັງໃຫ້ເບິ່ງເດີ ແມ່ຄູນບ້ານເຈລະມອງ ເວົ້າຈັ່ງຊີ້. ໂດຍ ໂດຍ ຄວາມລາວຕົກທຸກໄດ້ຍາກແນວນີ້ນະ ມັນຊິຮູ້ຢູ່ ຊິຈື່ຢູ່ດອກ. ໂດຍ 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 ຊິຈື່ຢູ່. ເວົ້າມາແລ້ວມັນເອົາແຕກ ຫຼາຍຄົນໃດ໋ ລູກຫຼານໃດ໋ ຢູ່ພຸ້ນໃດ໋. ໂອ້ ບ້ານເຈລະມອງໃດ໋. ຫຼາຍ ນາງກອງພັນຜູ້ໜຶ່ງ ທ້າວບຸນໂຍຜູ້ໜຶ່ງ. ໂດຍ ຢູ່ພຸ້ນນະ. ໂດຍ ແຕ່ວ່າ ເຈົ້າກໍຊິເຫັນແລ້ວ ຂ້ອຍນີ້ຄິດລະອາຍແລ້ວ ໂອ້ຍ ກູບໍ່ຕາຍດອກ ລູກຫຼານຊິເຫັນວ່າແນວນີ້. ຂ້ອຍຄິດວ່າແນວນີ້ຫັ້ນນະ. ໂດຍ ໂດຍ ມີເປັນເພິ່ນ ແຕ່ວ່າເອື້ອຍນ້ອງນະ ເຂົາກໍຊິໂທຂ່າວຫາຢູ່ແລ້ວ. ໂດຍ ເຂົາມາເຫັນຕົວຈິງແລ້ວເດ້ ເຂົາມາສືບເບິ່ງແລ້ວ. ໂດຍ ກິນເຂົ້າແມ່ໄປຮັບຈ້າງກ່ຽວໄດ໋ລູກ. ແມ່ໄປກ່ຽວນຳເຂົາ ແລ້ວເຂົາເຈົ້າເອົາໃຫ້ ແລ້ວໄດ້ກິນ ແລ້ວບາດນີ້ພວກຊ່ວຍເຫຼືອເອົາມາອີກກະສອບໜຶ່ງ ແມ່ຊິອຳຊິພາງພຽງ. ໂດຍ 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 ໂດຍ. ແຕ່ເຂົ້າອັນແມ່ເຮັດນຳລູກນຳເຕົ້ານະ ເມັດໜຶ່ງບໍ່ໄດ້ກິນ. ໂອ້ ຊິອຳຊິພາງ ລົງແຕ່ຫັ້ນແລ້ວກໍແລ້ວໂລດ ເພິ່ນມີໃຫ້ເລີຍ. ແລ້ວກໍແລ້ວໂລດ. ເພິ່ນກໍບໍ່ໄດ້ໃຫ້ພີ່ສັງ ແຕ່ຫັ້ນເພິ່ນກໍຍັງປ້ອຍນຳຫຼັງອີກ. ໂອ້ຍເນາະ ກິນຂອງເພິ່ນເຮັດເພິ່ນຫານະ ກໍໃຫ້ຕາຍເຈັບທ້ອງເຈັບໄສ້ພຸ້ນໄດ໋ລູກເອີຍ. ຄືວ່າເປັນຈັ່ງຊັ້ນເນາະ ຈົນເຖິງຂັ້ນ ຫຼືວ່າຍາດຕິພີ່ນ້ອງແມ່ໃຫຍ່ກະດີເນາະ ບ່າວບາງກະໄດ້ເຂົ້າມາຫາແມ່ໃຫຍ່ເນາະ ເຂົ້າມາຖ່າຍຄລິບໃຫ້ໄດ້ເຫັນນຳກັນເນາະ. ຕອນນີ້ເພິ່ນກະ ແມ່ນ ຄືເວົ້າຫັ້ນແຫຼະເນາະ ຕົກທີ່ນັ່ງລຳບາກກໍວ່າໄດ້ ພໍ່ແມ່ພີ່ນ້ອງເນາະ. ລຳບາກແນວໃດ? ລຳບາກເລື່ອງທີ່ຢູ່ທີ່ອາໄສນີ້ແຫຼະ ກໍມີຢູ່ຜູ້ຫຼັກຜູ້ໃຫຍ່ເຮົາມາຊ່ວຍເຫຼືອເນາະ. ແມ່ນ ໂດຍ ກໍດີມົກດີໃຈ ພໍ່ແມ່ພີ່ນ້ອງເອີຍ ຂໍໃຫ້ເພິ່ນຢູ່ດີມີແຮງ ແມ່ໃຫຍ່ກໍໄດ້. ໂດຍ ແລະຜູ້ຊ່ວຍເຫຼືອເພິ່ນກະໃຫ້ຢູ່ດີມີແຮງເນາະ ແມ່ໃຫຍ່ເນາະ. ແມ່ນ ໂດຍ ຜູ້ໃດເບິ່ງແຍງກໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມ ສະບາຍດີ ສະຫວັດດີ FC ທີ່ເຄົາລົບ ແລະ ຮັກແພງເບິດທຸກຄົນ ບໍ່ວ່າຈະຢູ່ໄທ ແລະ ຢູ່ລາວເນາະ ຢູ່ຕ່າງປະເທດ ທີ່ສົ່ງກຳລັງແຮງໃຈໃຫ້ບ່າວບາງ. ມື້ນີ້ບ່າວບາງຊິພາເຂົ້າໄປຫາຍາຍເຖົ້າເນາະ ໄປຮູ້ຈັກຊື່ສຽງລຽງນາມເພິ່ນ ກະຫຼາຍໆຊ່ອງກະໄດ້ມາຖ່າຍເພິ່ນແລ້ວ ພໍ່ແມ່ພີ່ນ້ອງເນາະ. ແລ້ວກະບ່າວບາງກະຈະພາໄປເບິ່ງໃນຕອນທີ່ອັນເຊົາເຮືອນເຊົາຊານເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ. ໄປ ດຽວເຮົາໄປຫາເພິ່ນນຳກັນ. ມື້ນີ້ກະບໍ່ໄດ້ມີຂອງຝາກຂອງຕ້ອນອີ່ຫຍັງມາກມາຍນະ ແຕ່ກະມີນົມອີ່ຫຍັງມາຢູ່ເນາະ. ໄປທຸກຄົນ ມາກັບບ່າວນົງເດີພີ່ນ້ອງເດີເນາະ ມາກັນສອງຄົນເດີມື້ນີ້ ຊິເຮົາໄປຫາຍາຍເຖົ້າ. ນີ້ ສະບາຍດີບ່າວນົງ. ສະບາຍດີ. ໂຕ ພີ່ນ້ອງເອີຍ ມາກັນສອງຄົນຄືເກົ່າແຫຼະ. ສອງຄົນຄືເກົ່າມື້ນີ້ ຍາຍເຖົ້າເພິ່ນຢູ່ຢູ່ບໍ່ມື້ນີ້? ຢູ່ ຢູ່ ຢູ່. ໂອ້ ດຽວຊິເຮົາໄປຫາເພິ່ນຄືກັນໄດ໋ ບ່າວບາງກໍໄດ້ ໄປ ເນາະ ຊິເອົາອັນນົມນີ້ແຫຼະ ເຮົາໄປໃຫ້ເພິ່ນບຳລຸງຮ່າງກາຍເນາະ. ແມ່ນແຫຼະ ຜູ້ເຖົ້າເຮັດໄດ້ແລ້ວພີ່ນ້ອງເອີຍເນາະ. ໄປ ເຮົາໄປຮູ້ຈັກອັນຄວາມເປັນໄປເປັນມາກ່ອນເນາະ ເພາະວ່າເຫັນຫຼາຍໆຊ່ອງກະເຮົາມາຖ່າຍແມ່ເຖົ້າເພິ່ນຄືກັນ ພໍ່ແມ່ພີ່ນ້ອງ. ໂອ້ ສະບາຍດີແມ່ເຖົ້າ ສະບາຍດີ. ໂດຍ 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 ໄດ້ນົມຄືກັນແມ່ເຖົ້າ. ຂອບໃຈ ໂດຍ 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 ລູກເອີຍ ໄດ້ນົມມາຕ້ອນແມ່ເຖົ້າເນາະ. ເອົາ ດີແລ້ວລູກມາກໍບໍ່ມີຮອດເຮືອນຢູ່. ໂດຍ ລູກເອີຍ ອັນແມ່ເຖົ້ານີ້ລະຊື່ແນວເລີ? ຊື່ຄູນ. ແມ່ເຖົ້າຄູນເນາະ. ໂອ້ ຫຼາຍໆຄົນຄືວ່າແບບເຮົາຖາມອັນຄົນໄທບ້ານແຫຼະ ບາງຄົນເຂົາວ່າແມ່ເຖົ້າຜູ້ບໍ ຜູ້ຫວັນບໍ? ຄູນ. ຄູນເນາະ. ໂອ້ ແຈ້ງໆເດີພໍ່ແມ່ພີ່ນ້ອງ ຄູນ. ບ້ານເກີດເມືອງນອນ ເຈລະມອງ. ບ້ານເຈລະມອງ. ໂອເຄ ໄດ້ຮູ້ແຈ້ງແລ້ວເດີພໍ່ແມ່ພີ່ນ້ອງເດີ. ບາງຄົນອາດຈະຍັງແບບບໍ່ຈະແຈ້ງເລື່ອງຊື່ຫັ້ນນະ. ແມ່ນ ອັນນີ້ຄືແມ່ເຖົ້າຄູນເນາະ. ບ້ານເກີດເມືອງນອນຢູ່ບ້ານເຈລະໝອງພຸ້ນ ພໍ່ແມ່ພີ່ນ້ອງ. ບ້ານເກີດເຈລະໝອງ. ໂດຍ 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 ແລະເພິ່ນຍ້າຍອອກມາຢູ່ພີ້ແມ່ນບໍ່? ຍ້າຍອອກມາຢູ່ພີ້ ແຕ່ກີ້ດິນດອນຕອນຫຍ້າຫອມ. ໂອ້ ມັນຫອມມັນນ້ອຍນະ ພໍ່ແມ່ພີ່ນ້ອງ. ມັນນ້ອຍ ແລ້ວຂາຍທາງນັ້ນ ແລ້ວມາຊື້ເອົາທາງນີ້ ແລ້ວຢູ່ທາງນີ້. ໂອ້ ແລ້ວມາຢູ່ທາງພີ້ເນາະ. ແມ່ນ. ນີ້ເດ້ ຢູ່ຜູ້ດຽວ. ຢູ່ຜູ້ດຽວ. ລູກເຕົ້າໄລ່ໜີ ແລ້ວກໍຢູ່ຜູ້ດຽວນີ້ແຫຼະ. ໂອ້ ກາງຄ່ຳກາງຄືນມີຢ້ານບໍ່ ຢູ່ຜູ້ດຽວ? ບໍ່ຈັກຢ້ານແຫຼະລູກເອີຍ. ຈັກຊິຢ້ານແນວໃດເນາະ. ຈັກຊິຄິດຢ້ານແນວໃດ ບ້ານເມືອງເຂົາ ຄັນວ່າບ້ານເມືອງເຂົາກໍເບິ່ງຢູ່. ບ້ານເມືອງກໍເບິ່ງແຍງຢູ່. ແມ່ນ. ໂອ້ ເຂົາບໍ່ໄດ້ຮ້າຍໄດ້ຄຽດ. ໂດຍ ໂດຍ ໂດຍ. ໄດ້ພຽງເຂົາກໍໃຫ້ກິນ ຄືແນວນີ້ແຫຼະນີ້. ໂອ້ ປາກໍເອົາມາໃຫ້ແມ່ນີ້. ເປັນປາເພິ່ນກໍເອົາມາຍື່ນມາຕ້ອນເນາະ. ມາຍື່ນມາຕ້ອນ. ບໍ່ປະໝາດ. ໂດຍ ລູກເອງຖືບໍ່ມີໄດ້ລູກ. ໂອ້ ລູກເອງນີ້ຄືລູກທີ່ອອກມາຈາກທ້ອງຕົວເອງເລີຍ ລ້ຽງບໍ່? ບໍ່. ລູກຜູ້ໃດຊະ? ອັນນີ້ແຖວບ້ານແຖວເມືອງລ້ຽງ. ໂອ້ ບັດລູກຕິງຄີງອີ່ຫຼີນີ້ ບໍ່ມີ. ບໍ່ມີເລີຍ ເພິ່ນບໍ່ສົ່ງບໍ່ຍື່ນເລີຍ. ໂອ້ ຕັ້ງແຕ່ນ້ອຍໆກະແມ່ຍ່ຳເຂົ້າປ້ອນ. ແມ່ນ ລ້ຽງເຂົາເຈົ້າໃຫຍ່. ໂອ້ ລ້ຽງຈົນໃຫຍ່. ໃຫຍ່ ຈົນວ່າໄດ້ລູກໄດ້ຜົວ. ແມ່ນ. ເອົາ ແລ້ວມາມື້ນີ້ເລີຍໄດ້ຍິນແມ່ໃຫຍ່ວ່າລູກໄລ່ໜີ ພໍ່ແມ່ພີ່ນ້ອງເອີຍ ແບບຜິດຖຽງກັນນີ້ບໍ່ແມ່ໃຫຍ່? ຜິດຖຽງກັນ ກໍບໍ່ໄດ້ເລິກເຖິງທ້ອງ ແມ່ຖາມຫາເຫຼັກຕະປູ. ໂອ້ ກັບຖາມຫາໄມ້ເສັ້ນ. ໂດຍ ໂດຍ ໂດຍ. ແລ້ວກໍເລີຍຮ້າຍໄປລາມພະລາມຊົ່ວ ແລ້ວກໍເວົ້າໄປເລີຍ. ໂອ້ ແລ້ວກໍສຸກຫຼັງຫານຜ່ານຫຼັງໜີ. ເປັນແນວໃດກໍດິນດອນຕອນຫຍ້າກໍບໍ່ໃຫ້ຢຽບ. ວ່າແນວນັ້ນໂລດ. ໂດຍ ໂດຍ ຮ້າຍອີ່ຫຼີຫຼໍເນາະ. ຈົນໃຫ້ໄປພຸ້ນ ຢູ່ພີ້ພາສາພຸ້ນ. ໂອ້ ຢູ່ແນວໃດແມ່ຊິໄປລົງນຳເຂົາໄດ້? ໂດຍ. ດິນແມ່ກໍບໍ່ໄດ້ຢູ່ພີ້ພາສາ. ໂດຍ ກໍກັບມາຢູ່ດິນຕົວເອງແລ້ວເນາະ. ກັບມາຢູ່ດິນເອງນີ້. ແຕ່ເກົ່າຫັ້ນຊື້ແພງບໍ່ດິນຢູ່ນີ້ຫັ້ນ? ບໍ່ໄດ້ແພງປານໃດເດ້ແຕ່ກີ້. ອັນນີ້ຍາວບໍ່ດິນເຈົ້ານີ້ ຍາວໄກບໍ່? ຮອດ ຫຼັກ 20 ປາຍບໍ່? ຫຼັກໄຟນີ້ແຫຼະ ວາງຫຼັກໄຟ. ຫາກົກອັນນີ້ນີ້ ຫຼັກ 20 ປາຍຕົວນີ້ບໍ່? ຫຼັກໄຟອັນນີ້ ຮອດຫຼັກ ຫຼັກໄຟຕົວນັ້ນບໍ່? ຈົນຈາກອັນນັ້ນພຸ້ນແລ້ວ ຫາກຂອງລູກຊາຍເດ້. ໂອ້ 40 ແມັດນະ ແຕ່ຂາຫຼັກໄຟຂຶ້ນມາຫັ້ນ. ໂດຍ ໂດຍ ໂດຍ. 40 ແມັດຂອງລູກຊາຍ. ແມ່ໃຫຍ່ນີ້ແຫຼະແບ່ງໃຫ້? ບໍ່ໄດ້ ຂອງມັນຊື້. ໂອ້ ຂອງເພິ່ນ ລູກຊາຍຊື້ຕ່າງຫາກ. ໂອ້ ຂອງເພິ່ນຊື້ຕ່າງຫາກ. ແມ່ກໍບໍ່ລົບກວນ. ໂດຍ ໂດຍ ອັນນີ້ກໍຄືເປັນສ່ວນຂອງແມ່ເອງ ອັນນີ້ເນາະ. ອັນນີ້ມັນເປັນສວນຂອງແມ່ຕົວນີ້ນະ. ໂດຍ. ຕົວນັ້ນນະເປັນສວນຂອງລູກ ລູກຊື້ ແມ່ກໍບໍ່ຕັດພິເສດ. ໂດຍ ໂດຍ. ແມ່ຊິໂກງເອົາຂອງລູກ ແມ່ກໍບໍ່ເອົາອີກ. ໂດຍ ແຕ່ວ່າຄວາມໃນໃຈນີ້ຍັງຄິດຮອດລູກຢູ່ບໍ່? ຄວາມຄິດຮອດນັ້ນກໍຄິດຮອດຢູ່ ຫາກດຽວນີ້ນັ້ນກໍມັນເຖິງຂັ້ນແລ້ວກໍ ບໍ່ປານໃດແລ້ວເນາະ. ພໍມາ. ໂດຍ ພໍໄປພໍມາ. ໂດຍ. ຄິດໃສ່ລູກເຮັດກັບແມ່ແຮງໂພດ. ໂດຍ ໂດຍ. ເພິ່ນເວົ້າວ່າແມ່ນີ້ບໍ່ຢາກເບິ່ງບໍ່ຢາກແຍງເພິ່ນ ວ່າແມ່ນີ້ຢາກໄປເອງ ແມ່ບໍ່ໄດ້ເຈດຕະນາລູກ. ໂດຍ. ເປັນຄົນແລ້ວໃຜຊິເຈດຕະນາຊິລົງມາຢູ່ເປັນແນວນີ້. ໂດຍ ກໍແຮ່ງຢາກຢູ່ນຳລູກນຳເຕົ້າແລ້ວເນາະ. ຄັນບໍ່ມີຄວາມຜິດແດ່ ແມ່ກໍບໍ່ໄປດອກລູກເອີຍ. ໂດຍ ໂດຍ ໂດຍ. ເອົ້າ ຂໍໃຫ້ບຸນໃຫຍ່ເຂົ້າມາຫາແມ່ໃຫຍ່ ພໍ່ແມ່ພີ່ນ້ອງເນາະ. ຂໍໃຫ້ມີຜູ້ຫຼັກຜູ້ໃຫຍ່ມາຊ່ວຍເຫຼືອ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ມາແບ່ງປັນຄວາມທຸກຄວາມໂສກນີ້ອອກໄປ ພໍ່ແມ່ພີ່ນ້ອງເນາະ. ເພິ່ນກໍຢູ່ຜູ້ດຽວເດ້ນີ້ຮະ ອາໄສວິທະຍຸນີ້ແຫຼະເປັນໝູ່ເນາະ ແມ່ໃຫຍ່ເນາະ. ນີ້ແຫຼະ ນອນຄືນກໍຕົວນີ້ ຟັງ ຫຼັບປະແລ້ວມັນກໍປະຜູ້ດຽວມັນ. ມັນແລ້ວ ລາງເທື່ອກໍມັນສະໝໍເອງ ມອດແລ້ວເນາະ. ແຕ່ມັນມອດເອງແລ້ວເນາະ. ໄປສູນນັ້ນ ອັນນີ້ບໍ່ໄດ້ມອດເດ້ ເບິດແລ້ວຖ່ານ ໝົດ ຖ່ານໝົດ. ຖ່ານໝົດ. ກາງຄືນກະ ແຕ່ກີ້ນັ້ນແມ່ໃຫຍ່ເອົາຫຍ້າອັນນີ້ມຸງເລີຍບໍ່ ຫຼືວ່າບໍ່ໄດ້ມຸງແບບນີ້? ເດ້ ຜ້າບັດແຕ່ກີ້. ໂອ້ ເພິ່ນໄລ່ລົງຕະບິດນະ. ໂດຍ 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 ແລະ ເພື່ອເລີສາມາດເຮັດໃຫ້ແມ່ໃຫຍ່ນີ້? ຂໍຕູບຫ້າງເຂົາອັນນີ້. ໂອ້ ອັນນີ້ນີ້ໄດ້ ອັນນີ້ມຸງກໍບໍ່ມີ. ມີແຕ່ເອົາຜ້າຢາງໂກບເລີຍ. ຜ້າຢາງມາໂກບເຂົາໃຫ້ເດ້ ເຂົາອີ່ຕົນເດ້ ບໍ່ມີບ່ອນຢູ່ບ່ອນນອນ. ໂອ້ ແຕ່ກີ້ແມ່ລົງຕະບິດນີ້ກໍໄປພັກເຮືອນຄົນກ່ອນໄດ໋. ໂອ້ ຍັງບໍ່ທັນໄດ້ມາຢູ່ພີ້ຊ້ຳ. ຍັງບໍ່ທັນໄດ້ມາຢູ່ນີ້ ພັກເຮືອນຈັນເລີດ. ໂດຍ ຈັນເລີດນີ້ຄືເປັນຜູ້ໃຫຍ່ບ້ານບໍ່? ບໍ່ ເປັນ ຈັກເປັນໜ່ວຍ ເປັນນີ້ນີ້ແຫຼະ. ອໍ ຜູ້ລຶ້ງເຄີຍກັນ ຮູ້ຈັກກັນນີ້ແຫຼະເນາະ. ເອີ ອໍ ເປັນ ຢູ່ໃນໜ່ວຍຄະນະເຂົາແດ່ຫັ້ນແຫຼ້ວ. ໂດຍ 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 ລາວກໍດີ ຫຍັງກໍດີ ແຕ່ເພິ່ນກໍ ບັດນັ້ນແຫຼະ ເພິ່ນຫາບ່ອນຢູ່ບ່ອນເຊົາໃຫ້ບັດນີ້. ອໍ ເພິ່ນກໍຢູ່ຫັ້ນ ກໍເພິ່ນກໍໃຫ້ຢູ່ຢູ່ ແຕ່ວ່າແມ່ຢູ່ນຳບໍ່ໄດ້ ມັນຂອງຮັກສາຕ່າງກັນ. ໂດຍ ໂດຍ ແມ່ກໍຄິດວ່າຕູບກໍຢູ່ ແລ້ວຂໍ ແລ້ວເຫັນບ້ານເມືອງນີ້ແຫຼະ ເອົາໃຫ້ອັນນີ້ແຫຼະ. ໂດຍ ຫາເຂົາຫາມາ. ໂອ້ ເພິ່ນຫາມມາໃຫ້ເລີຍ. ຫາມາໃຫ້ ຕັ້ງໃຫ້ ແລ້ວແມ່ກໍເຮັດເອງ. ເອົາຜ້າບັດກວບ ເລີກຜ້າບັດແລ້ວແມ່ກໍເຮັດເອງ ອັນນີ້ກໍດີ. ໂອ້ ອັນຫຍ້ານີ້ ຫຍ້ານີ້ຊື້ເຂົາບໍ່ ຫຼືວ່າເພິ່ນ ຊື້ ໂອ້ ຫຍ້າ ເຂົາມາເລາະຂາຍບໍ່? ບໍ່ແລ້ວ ຫຍ້າໃນບ້ານນີ້ແຫຼະ. ໂອ້ ເຂົາໃຜຂາຍເດ້. ໂດຍ ໂດຍ ແລ້ວຊື້ນຳເພິ່ນພໍໄດ້ມຸງນີ້ແຫຼະເນາະ. ຊື້ແຕ່ກີ້ກໍຊື້ກະລູກມັນຫັ້ນແຫຼະມາ ແມ່ໄພເອງ. ໂອ້ ໄພເອງເຮັດເອງບໍ່ນີ້? ເຮັດເອງ. ເອີ ແມ່ໃຫຍ່ຖືວ່າເພິ່ນສູ້ຊີວິດຂະໜາດ ພໍ່ແມ່ພີ່ນ້ອງ ແຕ່ເປັນສາວ ແຕ່ເປັນຕອນໄດ້ລູກໄດ້ເຕົ້າກໍທຸກຍາກເນາະ. ທຸກຍາກ. ເອີ ບັດນີ້ພັດວ່າລູກກໍສາມາດໄລ່ໜີ ພໍ່ແມ່ພີ່ນ້ອງ. ໃຜທີ່ເປັນພໍ່ເປັນແມ່ກໍໜ້າຈະຮູ້ຈັກແຫຼະເນາະ ໜ້າຈະແບບຄວາມຮູ້ສຶກກັນນະແມ່ໃຫຍ່. ໂດຍ ທີ່ວ່າຖືກລູກຖືກເຕົ້າກະທຳແບບນັ້ນເນາະ. ແມ່ນ. ເອີ ໃຜທີ່ມີພໍ່ມີແມ່ກໍຮັກພໍ່ຮັກແມ່ເດີພີ່ນ້ອງເອີຍເນາະ. ກໍເລີຍບໍ່ໃຫ້ເຮັດຄືແມ່ນີ້ ລູກເຕົ້າໃຜແມ່ກໍດີ. ຄຸນແມ່. ໂດຍ ເຖິງວ່າຊິຮ້າຍປານໃດກໍອົດເອົາໄວ້ກ່ອນເນາະ. ຄັນໄປຮ້າຍພໍ່ຮ້າຍແມ່ມັນບໍ່ດີເດ້ພໍ່ແມ່ພີ່ນ້ອງ. ຮ້າຍຢູ່ ແຕ່ຢ່າເຖິງຂັ້ນໄລ່ໜີເນາະ. ແມ່ນ. ເອີ ເຖິງຂັ້ນໄລ່ໜີແລ້ວເພິ່ນຊິໄປຢູ່ໃສລະບາດນີ້? ເພິ່ນລ້ຽງເຮົາມາກໍໃຫຍ່ແລ້ວເນາະ ເຮົາພັດຊິໄປໄລ່ເພິ່ນໜີ ໄລ່ໜີກໍແມ່ກໍຍັງບໍ່ຢາກຮ້າຍປານໃດດອກ. ກໍແນ່ວ່າຢູ່ໃຫ້ໄປຢູ່ຜີປ່າຊ້າ. ເນາະ ໄປຢູ່ບ່ອນໝົດສິດແລ້ວ. ເຮົາກໍຍັງບໍ່ທັນໄດ້ຕາຍເນາະ ເຮົາຍັງມີຊີວິດຢູ່. ແມ່ນແຫຼະ ໂຕນີ້ກໍ ຄັນອອກປາກຂະຍາກລີ້ ເພາະວ່າບໍ່ຕາຍກໍບໍ່ຢູ່. ອໍ ຍັງນັ່ງຂະເໝົາຢູ່ນີ້ ຈະວ່າຕາຍບໍ່ລູກ ເນາະ ຍັງມີຊີວິດຢູ່ເນາະ. ຂໍໃຫ້ບຸນຮັກສາ ບໍ່ຢາກບ້າຍແລ້ວກໍຢ່າ ບ້ານເມືອງກໍຫາຊິບ້າຍແຕ່ວ່າ ເອີ ເຂົາມີປະເຮີອັນເນົ່າດອກເນາະ. ແມ່ຄິດວ່າແນວນັ້ນ. ບັດແຕ່ກີ້ນີ້ແມ່ໃຫຍ່ໄປກິນນ້ຳຢູ່ເຊີ ໄປຕັກນ້ຳຢູ່ເຊີ? ແຕ່ກີ້ກິນນ້ຳໜອງ. ໂອ້ ນ້ຳໜອງຢູ່ລຸ່ມບ່ອນກາງນານີ້ບໍ່? ເອີ ບ່ອນເພິ່ນພາ ຂ້ອຍພາ ບ່າວຈິດໄປ. ບ່າວຈິດໄປ. ໂອ້ ໄປຕັກ ດຽວມັນໝົດແລ້ວລູກ ໝົດແລ້ວ. ໂອ້ ມື້ນີ້ລະໄປຂໍເຮືອນເພິ່ນນີ້ກໍບໍ່ໄດ້ ຂໍນ້ຳ. ເອີ ນ້ຳຊິມາໃຊ້ນີ້ ນ້ຳທີ່ມາໃຊ້ນີ້ກໍບໍ່ໄດ້ ແລະນ້ຳລາວກໍບໍ່ໄດ້ບໍ່ຂຶ້ນ. ໂອ້ ໄດ້ມີຂຶ້ນເນາະ ແລ້ວກໍຊິໄປຫາຂໍເຮືອນນັ້ນອີກ. ແລ້ວກໍຊິໄປຫາບເອົາເຮືອນໃໝ່ອີກ ໄປຫາບເອົາເຮືອນນັ້ນອີກ. ແມ່ໃຫຍ່ນີ້ຫາບມາເລີຍບໍ່ນ້ຳນີ້? ຫາບເອງບໍ່? ຫາບເອງ. ປາດໂທ້ ຫາບອັນເດ້ ຜູ້ຫາບໄປເດ້. ເອີໆໆ ມາແລ້ວຖອກໃສ່ອັນນີ້ ບໍ່ມີບ່ອນປັງ. ຄັນຊິຫາບໃສ່ກະຖັງ ເພາະວ່າມັນໜັກໂພດ. ກະຖັງກະໜັກໂພດ. ເອີໆ ຈັກປີແລ້ວ? 97 98 ທີ່ອອກມານີ້ແຫຼະ. ເອີ 97 ປີເຕັມໆແລ້ວ. 97 ປີນີ້ ຮອດບໍ່ສົງຄາມບ້ານຕາແຫຼວ ສະໄໝນັ້ນ? ກ່ອນສົງຄາມອີກ. ກ່ອນເນາະ ແຕ່ຕອນສົງຄາມນີ້ຍັງຮູ້ຈັກຢູ່ແມ່ນບໍ່? ສົງຄາມຍັງຮູ້ຈັກຢູ່. ໂອ້ ສົງຄາມເກີດທຳອິດນີ້ໜອງບົວລາວ. ໂອ້ ໂດຍໆ ແລ້ວກໍທາງຫ້ວຍຊານບ້ານເຜືອງ. ບັດນີ້ທາງຕາແຫຼວນີ້ຕາມຫຼັງໝູ່ບໍ່? ຕາມຫຼັງ. ໂອ້ ຕາມຫຼັງ ຕອນນັ້ນແມ່ໃຫຍ່ເປັນສາວແລ້ວ? ເປັນສາວແລ້ວ ໃຫຍ່ແລ້ວ. ອໍ ໂດຍ ຊັ້ນແມ່ກໍບໍ່ຈື່ດອກ. ແມ່ນແຫຼະ ຢ້ານວ່າມີໝູ່ມີຄູ່ທີ່ວ່າໄປຕ່າງປະເທດ ໄປອັນນີ້ມີຢູ່ບໍ່? ມີຢູ່ ລູກຫຼານໄປຕ່າງປະເທດກໍຫຼາຍຄົນຢູ່ໄດ໋ລູກ. ໂອ້ ລູກຫຼານແຖວບ້ານ ເຂົາກໍບໍ່ຮູ້ດອກວ່າຂ້ອຍຊິເປັນແນວນີ້. ໂອ້ ວ່າຕົກລະກຳລຳບາກແຫຼະ ວ່າງ່າຍໆກໍໄດ້ເນາະ. ເອີ ມີຜູ້ລາງຄົນນີ້ກໍແມ່ເກັບເອົາລູກປະຕິການນີ້ເຂົ້າໄປໃຫ້ເອື້ອຍນ້ອງເຂົາລ້ຽງ. ກໍຈົນໃຫຍ່ ໃຫຍ່ແລ້ວໄປອາເມລິກາກໍມີໄດ໋ລູກ. ໂອ້ ຊື່ມັນນະນາງເລນູ ຜູ້ຂ້ອຍເກັບລູກປະຕິການເຂົ້າໄປ. ໂອ້ ໜຶ່ງຕົວ. ໂດຍໆໆ ອຸ້ມເຂົ້າໄປ ເວົ້າຂໍອະນຸຍາດນຳ. ໂດຍໆ ອຸ້ມເຂົ້າໄປແກ້ວຢູ່ໃນບ້ານນີ້. ບໍ່ແມ່ ມັນວ່າ ພົກຫຍັງຄືຕໍ່ໆແທ້ ມັນວ່າຫັ້ນນະ. ໂອ້ ໝາກແຕງ ແມ່ວ່າ. ເອີໆໆ ໝາກ ແຕ່ງໃຫ້ມາໃຫຍ່ແທ້ ມາວ່າ. ອັນ ຫວຽດຖາມຫັ້ນ. ຫວຽດຖາມຫາ. ເບິ່ງແທ້ແມ່ເອົາປະຕິການເຂົ້າສະເໜີໂຕ ລູກເອີຍ ຊິອຳຊິພາງພຽງ. ແລ້ວກັບລູກນ້ອຍຜູ້ໜຶ່ງ. ຫາກດຽວນີ້ເຂົາ ມັນຕາຍແລ້ວ ຜູ້ເອົາເຂົ້າຫັ້ນກໍ ຕາຍຍ້ອນພະຍາດເອງນີ້ແຫຼະ. ຍັງແຕ່ລູກລາວ ຍັງແຕ່ອັນຜູ້ອັນ ຂ້ອຍເກັບເຂົ້າໄປໃຫ້ເຂົາລ້ຽງເລີຍ ແມ່ມັນຜູ້ໄປເມກາຫັ້ນແຫຼະ ມາເອົາ ເອົາໄປນຳ. ໂອ້ ເອົາໄປນຳ ບັດລູກໃຫຍ່ແລ້ວຫັ້ນ. ລູກໃຫຍ່ແລ້ວ ແມ່ມັນເອົາໄປນຳ ແມ່ນາງທອງຍັງເພິ່ນ. ທອງຍັງ ບ້ານເລີຍແຫຼະ ບ້ານເຈລະມອງຫະ ບ້ານເຈລະມອງເອງໂລດ. ເອົາ ເພິ່ນຊິຈື່ແມ່ໃຫຍ່ຢູ່ບໍ່ເນາະ ຕອນນີ້ເນາະ. ຈັກແລ້ວ ຄັນມັນຈື່ບໍ່ຈື່ ກໍຄັນແມ່ນວ່າຂ່າວຮອດນາງທອງຍັງໃຫ້ເບິ່ງເດີ ແມ່ຄູນບ້ານເຈລະມອງ ເວົ້າຈັ່ງຊີ້. ໂດຍ ໂດຍ ຄວາມລາວຕົກທຸກໄດ້ຍາກແນວນີ້ນະ ມັນຊິຮູ້ຢູ່ ຊິຈື່ຢູ່ດອກ. ໂດຍ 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 ຊິຈື່ຢູ່ ເວົ້າມາແລ້ວມັນເອົາແຕ່ ຫຼາຍຄົນໃດ໋ ລູກຫຼານໃດ໋ ຢູ່ພຸ້ນໃດ໋. ໂອ້ ບ້ານເຈລະມອງໃດ໋. ຫຼາຍ ນາງກອງພັນຜູ້ໜຶ່ງ ທ້າວບຸນໂຍຜູ້ໜຶ່ງ. ໂດຍ ຢູ່ພຸ້ນນະ. ໂດຍ ແຕ່ວ່າ ເຈົ້າກໍຊິເຫັນແລ້ວ ຂ້ອຍນັ້ນຄຶດລະອາຍແລ້ວ ໂອ້ຍ ກູຕາຍດອກ ລູກຫຼານຊິເຫັນຢູ່ແນວນີ້. ຂ້ອຍຄຶດວ່າແນວນີ້ຫັ້ນນະ. ໂດຍ ໂດຍ ມີເປັນເພິ່ນ ແຕ່ວ່າເອື້ອຍນ້ອງນະ ເຂົາກໍຊິໂທຂ່າວຫາຢູ່ແລ້ວ. ໂດຍ ເຂົາມາເຫັນຕົວຈິງແລ້ວເດ້ ເຂົາມາສືບເບິ່ງແລ້ວ. ໂດຍ ເຂົາມາ ສະແດງວ່າ ເຂົາເຫັນ ເຂົາບໍ່ເຊື່ອ ເຂົາວ່າ ໂອ້ຍ ມັນຊິແມ່ນບໍ່ ຄືຊິເຖິງຂັ້ນນັ້ນບໍ່ ວ່າ. ໂດຍ ແຕ່ງລູກມາ. ໂອ້ ແຕ່ງລູກມາເບິ່ງ ມາເບິ່ງ ມາເບິ່ງແລ້ວເມືອແລ້ວ ບາດເຂົາກໍລາຍງານກັນຢູ່. ໂດຍ ເອົາແຕ່ຜູ້ຊິເມດຕາຫັ້ນແຫຼະ. ໂດຍ ໂດຍ ແມ່ນແຫຼະ ຕາມບຸນຂອງເຮົາເນາະ ແມ່ໃຫຍ່ເນາະ. ເອື້ອຍນ້ອງປ້ອງປາຍນັ້ນບໍ່ໄດ້ມີຜູ້ທຸກຜູ້ຍາກດອກ ບໍ່ແມ່ນເວົ້າສະແດງໃດ໋. ໂອ້ ຍັງທຸກແຕ່ຜູ້ຂ້າຜູ້ດຽວ. ໂດຍ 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 ແປວ່າມາທຸກສ່ຳເທົ່າເນາະ. ທຸກສ່ຳເທົ່າແຫຼະແບບນີ້. ຂໍໃຫ້ວິດໃຫ້ວ່າງເສຍ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ລູກຫຼານກະຄືຊິເຮົານີ້ກະສ່ຳລູກສ່ຳຫຼານແຫຼະເນາະ. ເຈົ້າ. ກະເຫັນແມ່ໃຫຍ່ ແລ້ວກະບາງເທື່ອມີຜູ້ຫຼັກຜູ້ໃຫຍ່ເຮົາມາຊ່ອຍຫັ້ນນະ. ພໍໄດ້ ສາທຸ ພໍໄດ້ບ່ອນຢູ່ບ່ອນເຊົາ ຄັນມີໄດ້ບ່ອນຢູ່ບ່ອນເຊົາກະ ພໍໄດ້ນ້ຳຢູ່ນ້ຳກິນນີ້ແຫຼະ ພໍ່ແມ່ພີ່ນ້ອງ. ເຫັນເພິ່ນໄປຕັກໄປອັນນີ້ກະ ຫ້ວຍ ລຳບາກເດ້ຜູ້ເຖົ້າ ຊິໄດ້ຫິ້ວໄດ້ຫາບມາກໍ ຫ້ວຍ ອາຍຸ 90 ປີ ແຕ່ຜູ້ເລັກຜູ້ນ້ອຍກໍຍັງບໍ່ແຫ້ງແຫຼະ. ອັນນີ້ຜູ້ເຖົ້າເດ້ນີ້ ເຖົ້າອີ່ຫຼີອີ່ຫຼໍພຸ້ນແຫຼະເນາະ. ແມ່ນ 90 ປີ ອັນນີ້ເຮົາຄືວ່າແມ່ນ ຢູ່ດີມີແຮງ ຍ້ອນວ່າບໍ່ເຈັບບໍ່ໂຊດຸ. ຂໍແຕ່ວ່າສຸຂະພາບຍັງແຂງແຮງຢູ່ເນາະ. ແຂງແຮງຢູ່ ຍັງເຮັດໄດ້ຢູ່. ໂອ້ ໂດຍ ໂດຍ ໂດຍ. ປີນີ້ກໍຜູ້ຂ້າກໍດຳນາເບິດປີ. ໂອ້ ອັນເພື່ອຊິໄດ້ເຂົ້າມາກິນນັ້ນ ຊິໄດ້ເຂົ້າມາກິນ ບໍ່ໄດ້ກິນຊ້ຳນະ ເພິ່ນບໍ່ໃຫ້ລູກ. ໂອ້ ອັນບ່ອນເຮັດນະ ເພິ່ນໃຫ້ລົງຊື່ໆໂລດ. ໃຫ້ໄປຊື່ໆ ແລ້ວໄປແຕ່ໂຕຊື່ໆໂລດ. ໂອ້ ກິນເຂົ້າແມ່ໄປຮັບຈ້າງກ່ຽວໄດ້ລູກ. ແມ່ໄປກ່ຽວນຳເຂົາ ແລ້ວເຂົາເຈົ້າເອົາໃຫ້ ແລ້ວໄດ້ກິນ ແລ້ວບາດນີ້ພວກຊ່ວຍເຫຼືອເອົາມາອີກກະສອບໜຶ່ງ ແມ່ຊິອຳຊິພາງພຽງ. ໂດຍ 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 ໂດຍ. ແຕ່ເຂົ້າອັນແມ່ເຮັດນຳລູກນຳເຕົ້ານະ ເມັດໜຶ່ງບໍ່ໄດ້ກິນ. ໂອ້ ຊິອຳຊິພາງ ລົງແຕ່ຫັ້ນແຫຼະກໍແລ້ວໂລດ ເພິ່ນມີໃຫ້ເລີຍ. ແລ້ວກໍແລ້ວໂລດ. ເພິ່ນກໍບໍ່ໄດ້ໃຫ້ພີ່ສັງ ແຕ່ຫັ້ນເພິ່ນກໍຍັງປ້ອຍນຳຫຼັງອີກ. ໂອ້ຍເນາະ ກິນຂອງເພິ່ນເຮັດເພິ່ນຫານັ້ນກໍໃຫ້ຕາຍເຈັບທ້ອງເຈັບໄສ້ພຸ້ນໄດ໋ລູກເອີຍ. ຄືວ່າເປັນຈັ່ງຊັ້ນເນາະ ຈົນເຖິງຂັ້ນນັ້ນແລ້ວ. ຈົນກໍແມ່ນ້ຳຕາຕົກພຸ້ນແຫຼະ. ຢ່າມັນ ເນາະ ເຮົາເປັນແມ່ເນາະ ເຮັດຈັ່ງໃດແຫຼະ ກໍຄິດຮອດລູກຄິດຮອດເຕົ້າຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງ. ຄືແມ່ໃຫຍ່ເພິ່ນເວົ້າກໍໄດ້ ມັນຖິ້ມບໍ່ໄດ້ດອກເນາະ. ເຈົ້າ ຢູ່ໃນໃຈຫັ້ນແຫຼະເພິ່ນວ່າ. ປາດຕິໂທ ພໍ່ແມ່ພີ່ນ້ອງເອີຍ ໄປຫາບໄປຫິ້ວນ້ຳມານີ້ກໍ ໂອ້ຍ ບໍ່ແມ່ນທຳມະດາເດ້ນີ້. ລະດັບ 10 ຮອດບໍ່ 10 ໂລ ມີຮອດແລ້ວເນາະ. ແຕ່ວ່າຫາບນີ້ກໍ ໂອ້ຍ ສົມຄວນຢູ່ນະ ຄວາມໜັກນີ້ ພໍ່ແມ່ພີ່ນ້ອງ. ນີ້ ຄຸນຍາຍເພິ່ນກໍຢູ່ຜູ້ດຽວເນາະ ຢູ່ຜູ້ດຽວ ແລ້ວກໍຕົກລະກຳລຳບາກແລ້ວຕອນນີ້ຫັ້ນເນາະ. ເຮົາເບິ່ງອັນນີ້ແດ່ເດີ ເບິ່ງນ້ຳ ເບິ່ງອັນນີ້ແດ່. ນີ້ເດ້ ນ້ຳເພິ່ນຕັກມາ ມັນກໍຕົກເສື້ອນີ້ ແມງວັນ. ນີ້ຄືບ່ອນດັງຟືນດັງໄຟຂອງແມ່ໃຫຍ່ນີ້. ບັດອັນໂຫດໂມຍໜຶ້ງເຂົ້ານີ້ເດ້ສະແມ່ໃຫຍ່ ໄດ້ຢູ່? ບັດນີ້ແມ່ຊື້ ອັນນີ້ເດ້. ໂອ້ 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 ຊື້ເອົາຕ່າງຫາກ ເຂົາເອົາໃຫ້. ໂອ້ ຄືແມ່ໃຫຍ່ເວົ້າແຫຼະເນາະ ໝໍ້ແກງກໍເຂົາເອົາມາໃຫ້. ໂອ້ ລົງມາທຳອິດບໍ່ໄດ້ມີອີ່ຫຍັງເນາະ. ເອົ້າ ພໍ່ແມ່ພີ່ນ້ອງເນາະ ກະຂອບໃຈເດີແມ່ໃຫຍ່ເດີ ທີ່ໃຫ້ການຖ່າຍຄລິບເນາະ. ໃຜທີ່ເປັນໝູ່ເພື່ອນ ຫຼືວ່າຍາດຕິພີ່ນ້ອງແມ່ໃຫຍ່ກະດີເນາະ ບ່າວບ້າງກະໄດ້ເຂົ້າມາຫາແມ່ໃຫຍ່ເນາະ ເຂົ້າມາຖ່າຍຄລິບໃຫ້ໄດ້ເຫັນນຳກັນເນາະ. ຕອນນີ້ເພິ່ນກະຄືເວົ້າຫັ້ນແຫຼະເນາະ ຕົກທີ່ນັ່ງລຳບາກກະວ່າໄດ້ ພໍ່ແມ່ພີ່ນ້ອງເນາະ. ລຳບາກແນວໃດ? ລຳບາກເລື່ອງທີ່ຢູ່ທີ່ອາໄສນີ້ແຫຼະ. ກະມີຢູ່ຜູ້ຫຼັກຜູ້ໃຫຍ່ເຮົາມາຊ່ວຍເຫຼືອເນາະ. ແມ່ນ ໂດຍ ກະດີມົກດີໃຈ ພໍ່ແມ່ພີ່ນ້ອງເອີຍ ຂໍໃຫ້ເພິ່ນຢູ່ດີມີແຮງ ແມ່ໃຫຍ່ກະໄດ້. ໂດຍ ແລະຜູ້ຊ່ວຍເຫຼືອເພິ່ນກະໃຫ້ຢູ່ດີມີແຮງເນາະ ແມ່ໃຫຍ່ເນາະ. ແມ່ນ ໂດຍ ຜູ້ໃດເບິ່ງແຍງກະໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີລູກເອີຍ. ໂດຍ ຄືຕາເຫັນນີ້ແຫຼ້ວ. ໂດຍ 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 ແມ່ນີ້ກໍດີ ໄມ່ໄດ້ໂຕະ ໄມ່ໄດ້ອຳເພິ່ນເລີຍດອກ. ຕົວະໄດ້ອຳ ໂດຍ ບໍ່ໄດ້ແນວໃດ ເວົ້າຕາມສັດຊື່ບໍລິສຸດ. ໂດຍ ເອົາ ຂໍໃຫ້ເທວະດາຄຸ້ມຄອງປົກປັກຮັກສາພໍ່ແມ່ພີ່ນ້ອງ. ໂດຍ ໂດຍ ນີ້ ອັນນີ້ຄືເຮືອນແມ່ໃຫຍ່ເອງ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍຢູ່ເປັນກະຕ໊ອບນ້ອຍໆເນາະ ເປັນກະຕ໊ອບນ້ອຍໆ. ອັນນີ້ຄືຄຸທີ່ເພິ່ນໃສ່ຫາບນ້ຳເດີ ຕົວນີ້ເດີ. ອັນນີ້ເອີ້ນໝາກຫຍັງ ອັນນີ້ແມ່ໃຫຍ່? ໝາກອີ່ຫຍັງອັນນີ້? ໝາກກ້າວ ເຮືອນເພິ່ນນັ້ນ ເພິ່ນຕັດ. ໂອ້ ມັນກິນໄດ້ຢູ່ບໍ່? ບໍ່ໄດ້ ເຂົາເຈົ້າຂ້ຽວ. ໂອ້ ຂ້ຽວໝາກຕາວ ຄັນໄດ້ລູກເອີຍ ບາດ. ໂອ້ໂຍ ເນາະ ຄືມັນຕ້ອງແຍ່ນີ້ໄດ້. ຕັດກິນແລ້ວເກັບມາ ແລ້ວກໍແຊງມັນເຮັດໄມ້ຄ້ອຍກວາດ. ພໍໄດ້ກວາດເນາະ. ໄປກ່ອນແມ່ໃຫຍ່ເອີຍ ບາດນີ້.